ດຳລິພະທຳເດີມ. ຈິດວິນຍານຂອງຄົນຊອບທຳຢູ່ໃນພະຫັດຂອງພະເປັນເຈົ້າ ແລະ ບໍ່ມີການທໍລະມານໃດໆຈະແຕະຕ້ອງພວກເຂົາໃນທັດສະນະຂອງຄົນໂງ່. ພວກເຂົາເບິ່ງຄືວ່າຕາຍໄປແລ້ວ ແລະ ການຕາຍຂອງພວກເຂົາຖືວ່າເປັນຄວາມທຸກທໍລະມານ ແລະ ການອອກໄປຈາກພວກເຮົາແມ່ນການທຳລາຍຢ່າງສິ້ນເຊີງ. ແຕ່ພວກເຂົາຢູ່ໃນຄວາມສະຫງົບສຸກ, ເພາະວ່າຖ້າຕໍ່ໜ້າມະນຸດ ພວກເຂົາຖືກລົງໂທດແທ້ໆ. ແຕ່ຄວາມຫວັງຂອງພວກເຂົາເຕັມໄປດ້ວຍຄວາມເປັນອະມະຕະ. ຖືກລົງໂທດໜ້ອຍໜຶ່ງ, ພວກເຂົາຈະໄດ້ຮັບພອນຢ່າງຫຼວງຫຼາຍ, ເພາະວ່າພະເຈົ້າໄດ້ທົດລອງພວກເຂົາ ແລະ ພົບວ່າພວກເຂົາສົມຄວນກັບຕົວເອງ ຄືກັບຄຳໃນເຕົາໄຟ. ພະອົງໄດ້ທົດສອບພວກເຂົາ ແລະ ຄືກັບເຄື່ອງບູຊາທີ່ພະອົງໄດ້ເອົາພວກເຂົາໄປເປັນເຄື່ອງບູຊາໃນເວລາແຫ່ງການຢ້ຽມຢາມຂອງພວກເຂົາ. ພວກເຂົາຈະສ່ອງແສງ ແລະ ຈະແລ່ນໄປມາຄືກັບສະພາບໄຟຜ່ານເຟືອງເຂົ້າ. ພວກເຂົາຈະພິພາກສາປະຊາຊົນ ແລະ ປົກຄອງປະຊາຊົນ ແລະ ພະຜູ້ເປັນເຈົ້າຈະເປັນກະສັດຂອງພວກເຂົາຕະຫຼອດໄປ. ຜູ້ທີ່ໄວ້ວາງໃຈໃນພະອົງຈະເຂົ້າໃຈຄວາມຈິງ ແລະ ຜູ້ທີ່ຊື່ສັດຈະຢູ່ກັບພະອົງໃນຄວາມຮັກ, ເພາະວ່າພະຄຸນ ແລະ ຄວາມເມດຕາຢູ່ກັບຜູ້ບໍລິສຸດຂອງພະອົງ ແລະ ການດູແລຂອງພະອົງຢູ່ກັບຜູ້ທີ່ພະອົງເລືອກໄວ້. ນີ້ແມ່ນວາຈາຂອງພະເປັນເຈົ້າ. ຂໍຂອບພະຄຸນພະເປັນເຈົ້າ. ໄປອາໄສຢູ່ບົນພູເຂົາອັນສັກສິດຂອງເຮົາ. ພະເຈົ້າ ຜູ້ໃດຈະເຂົ້າພັກໃສ່ພະອົງ? ໃຜຈະອາໄສຢູ່ເທິງພູເຂົາສັກສິດພະອົງ? ຢູ່ເອົາຄວາມໃສຂອງພະອົງເຈົ້າ. ໃຜຈະໄດ້ອາໄສຢູ່ບົນພູເຂົາອັນສັກສິດຂອງພະອົງ? ຜູ້ຊຶ່ງບໍ່ທຳຄວາມເສື່ອມເສຍຫາຍແກ່ຝູງພີ່ນ້ອງ, ຜູ້ບໍ່ປະພຶດຕົນທີ່ທຳແລ້ວ. ອ່ານຈາກພັນທະສັນຍາໃໝ່ ໂຣມ. ຈົດໝາຍຂອງນັກບຸນເປົາໂລຂຽນເຖິງສັດຕະບຸລຸດນະຄອນໂຣມາ. ຄວາມຫວັງບໍ່ໄດ້ເຮັດໃຫ້ຜິດຫວັງ. ຄວາມຮັກຂອງພະເຈົ້າໄດ້ຖອກເທລົງສູ່ໃຈຂອງພວກເຮົາ ໂດຍຜ່ານພະຈິດເຈົ້າທີ່ໄດ້ຮັບມອບໃຫ້ແກ່ພວກເຮົາ. ເພາະພະຄຣິສໂຕ ໃນຂະນະທີ່ພວກເຮົາຍັງໝົດຫວັງ, ແຕ່ໄດ້ສິ້ນພະຊົນໃນເວລາທີ່ກຳນົດໄວ້ ສຳລັບຄົນທີ່ບໍ່ເຊື່ອພະເຈົ້າ. ແທ້ຈິງແລ້ວ, ດ້ວຍຄວາມຫຍຸ້ງຍາກເທົ່ານັ້ນທີ່ຈະຕາຍ ເພື່ອຄົນຊອບທຳ, ເຖິງແມ່ນວ່າບາງທີຄົນອາດຈະພົບຄວາມກ້າຫານທີ່ຈະຕາຍເພື່ອຄົນດີ, ແຕ່ພະເຈົ້າພິສູດຄວາມຮັກຂອງພະອົງຕໍ່ພວກເຮົາ ໂດຍທີ່ໃນຂະນະທີ່ພວກເຮົາຍັງເປັນຄົນບາບ, ພະຄຣິດໄດ້ສິ້ນພະຊົນເພື່ອພວກເຮົາ. ດັ່ງນັ້ນ, ເນື່ອງຈາກວ່າພວກເຮົາໄດ້ຮັບຄວາມຊອບທຳໂດຍເລືອດຂອງພະອົງ, ພວກເຮົາຈະໄດ້ຮັບຄວາມລອດພົ້ນ ໂດຍພະອົງຈາກພະພິໂລດ. ແທ້ຈິງແລ້ວ, ຖ້າໃນຂະນະທີ່ພວກເຮົາເປັນສັດຕູ, ພວກເຮົາໄດ້ຄືນດີກັບພະເຈົ້າໂດຍຄວາມຕາຍຂອງພະບຸດຂອງພະອົງ. ເມື່ອພວກເຮົາຄືນດີກັນແລ້ວ, ພວກເຮົາຈະໄດ້ຮັບຄວາມລອດພົ້ນໂດຍຊີວິດຂອງພະອົງຫຼາຍກວ່ານັ້ນ. ບໍ່ພຽງແຕ່ເທົ່ານັ້ນ, ແຕ່ພວກເຮົາຍັງອວດອ້າງໃນພະເຈົ້າໂດຍຜ່ານພະຜູ້ເປັນເຈົ້າຂອງພວກເຮົາ, ພະເຢຊູຄຣິດ. ໂດຍພະອົງ, ພວກເຮົາໄດ້ຮັບການຄືນດີກັນແລ້ວ. ນີ້ແມ່ນວາຈາຂອງພະເປັນເຈົ້າ. ຂໍຂອບພະຄຸນພະເປັນເຈົ້າ. ເຊີນຢືນ. ສັນລະເສີນພະຜູ້ເປັນເຈົ້າ. ຈົ່ງສັນລະເສີນພະຜູ້ເປັນເຈົ້າ. ຈົ່ງສັນລະເສີນ, ຈົ່ງສັນລະເສີນ, ຈົ່ງສັນລະເສີນພະຜູ້ເປັນເຈົ້າ. ຮາເລລູຢາ ໂອຊາຢາ. ຮາເລລູຢາ ໂອຊາຢາ. ຮາເລລູຢາ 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 ໂອຊາຢາ. Sing hallelujah to the Lord. Sing hallelujah, sing hallelujah, sing hallelujah to the Lord. The Lord be with you. And with spirit. A reading from the Holy Gospel according to Luke. Glory to you, O Lord. Soon afterwards, Jesus went to a town called Nain, and his disciples and a large crowd went along with him. Now, is this the right? I think so. As he approached the town gate, a dead person was being carried out, the only son of his mother, and she was a widow. And a large crowd from the town was with her. When the Lord saw her, his heart went out to her, and he said to her, "Don't cry." Then he went up and touched the bier that they were carrying him on, and the bearers stood still. And Jesus said, "Young man, I say to you, get up." The dead man sat up and began to talk, and Jesus gave him back to his mother. They were all filled with awe and praised God. "A great prophet has appeared among us," they said. "God has come to help his people." The news about Jesus spread throughout Judea and the surrounding country. And this is the gospel of the Lord. Praise to you, Lord Jesus Christ. Please be seated. ເຈົ້າ. ສະນັ້ນໃຫ້ພວກເຮົາທັງຫຼາຍໄວ້ໃຈ ແລະ ວິງວອນພະຜູ້ເປັນເຈົ້າ ຜູ້ຊົງລິດທຸກຢ່າງ. ຂໍແດ່ພະອົງຊ່ວຍມະນຸດທຸກຄົນ. ພວກເຮົາຈົ່ງອ້ອນວອນ. ສະດັບຟັງຄຳວິງວອນຂອງຂ້າພະເຈົ້າ. ອຸທິດແດ່ມະນຸດຜູ້ທີ່ໄດ້ຮັບສິນລ້າງບາບ. ຂໍໃຫ້ຄວາມສັກສິດຊົງເປັນນັກບຸນຢູ່ໃນໃຈເຂົາ. ຂໍໃຫ້ເຂົາຍຳແຍງແຮງຮັກແພງນັບຖືພະເຈົ້າດ້ວຍເທີ້ນ. ພວກເຮົາຈົ່ງອ້ອນວອນ. ໂປດສະດັບຟັງຄຳວິງວອນຂອງຂ້າພະເຈົ້າ. ຂໍອຸທິດໃຫ້ແກ່ສັນຕະປາປາ ແລະ ພະຄຣິສຕະຈັກທົ່ວໂລກ ແລະ ບັນດາຜູ້ນຳນານາຊາດ ໃຫ້ມີຈິດໃຈສ້າງຄວາມສະຫງົບສຸກ. ພວກເຮົາຈົ່ງອ້ອນວອນ. ໂປດສະດັບຟັງຄຳວິງວອນຂອງຂ້າພະເຈົ້າ. ອຸທິດພິເສດໃຫ້ວິນຍານຂອງພໍ່ແມ່ພີ່ນ້ອງ ແລະ ຜູ້ອຸປະຖຳພວກເຮົາ ໃຫ້ສະເຫວີຍສຸກຢູ່ສະຫວັນດ້ວຍເທີ້ນ. ພວກເຮົາຈົ່ງອ້ອນວອນ. ໂປດສະດັບຟັງຄຳວິງວອນຂອງຂ້າພະເຈົ້າ. ອຸທິ ທີ່ພາກັນມາສະຫຼອງໃນວັນນີ້. ຂໍໃຫ້ພວກເຮົາໄດ້ທ້ອນໂຮມກັນໃນເມືອງສະຫວັນ ຮ່ວມເທວະດາ ແລະ ນັກບຸນທັງຫຼາຍ ຕໍ່ໜ້າພະອົງເຈົ້າດ້ວຍເທີ້ນ. ພວກເຮົາຈົ່ງອ້ອນວອນ ສະດັບຟັງຄຳວິງວອນຂອງຂ້າພະເຈົ້າ. ແລະ ພິເສດຂໍພາວະນາໃຫ້ແກ່ທ່ານ ສົມບັດ ພົມມະອິນ ປະທານໂບດລາວຂອງພວກເຮົາ ທີ່ໄດ້ທຸ່ມເທເຫື່ອແຮງນຳພາພາລະກິດຄຣິສຕຽນໃຫ້ດຳເນີນໄປດ້ວຍຄວາມສະດວກ. ຂໍໃຫ້ເພິ່ນ ແລະ ຄອບຄົວໄດ້ຮັບພອນ ແລະ ເຫື່ອແຮງຮັບໃຊ້ສະມາຄົມຂອງພວກເຮົາ ພ້ອມດ້ວຍຄະນະໂບດ ແລະ ຄອບຄົວດ້ວຍເທີ້ນ. ພວກເຮົາຈົ່ງອ້ອນວອນ. ໂອ ສະດັບຟັງຄຳວິງວອນຂອງຂ້າພະເຈົ້າ. ຂໍອະນຸຍາດອ່ານມິສາສຸກສຳລານໃຫ້ແກ່ຄອບຄົວນາງ ຄຳແພງ ພິມມະນາວ, ທ້າວ ກິນດາ ວົງລາສະໄຫວ, ນາງ ມາລິຕາ ວົງລາສະໄຫວ. ຄອບຄົວ ບຸນລອນ ສີກະສັກ ຂໍມິສາສຸກສຳລານແກ່ນາງ ຈວນ ວົງລາສະໄຫວ ທີ່ໄດ້ເຈັບປ່ວຍຢູ່ລາວ ໃຫ້ຫາຍດີຈາກພະຍາດດ້ວຍເທີ້ນ. ຄອບຄົວ ແກ້ວແສງ ສິດທິເດດ ຂໍບູຊາມິສາສຸກສຳລານໃຫ້ແກ່ຄອບຄົວ. ຄອບຄົວ ວັນໄຊ ບຸນເສັງ ຈັນທະພົນ ຂໍມິສາສຸກສຳລານແກ່ຄອບຄົວ. ຄອບຄົວທ່ານ ສີ ບົວລະວັນ ຂໍມິສາສຸກສຳລານໃຫ້ແກ່ຄຸນພໍ່ ເຊຣາ ໃຫ້ມີສຸຂະພາບແຂງແຮງ. ພວກເຮົາຈົ່ງອ້ອນວອນ. ໂອ ສະດັບຟັງຄຳວິງວອນຂອງຂ້າພະເຈົ້າ. ສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. ທຸກເຊົ້າຄ່ຳທຳຄວາມດີໄມ່ເວັ້ນວ່າງ ຍິນດີໃນພະອົງເຈົ້າ ເຈົ້າຈະໄດ້ດັ່ງໝາຍປອງສະໜອງແລ ມະຫາລາບແກ່ຜູ້ມັກສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. ຄວາມໂຊກຊະຕານຳພະເຈົ້າ ເຝົ້າໄວ້ໃຈອົງເປັນໄທສະບາຍເອີຍ. ໃນນ້ຳໃຈດີຈົ່ງມີໄວ້ ພະຈະໃຫ້ຮຸ່ງເຮືອງສາຍດັ່ງຕາເວັນ. ບຸນມະຫາລາບແກ່ຜູ້ມັກສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. ເຈົ້າຈົ່ງຮັກສາຄົນຊອບທຳ ຊ່ວຍເຫຼື້ອມງາມທຳເບິ່ງແຍງທຸກແຫ່ງຫົນ. ເຈັດສ່ວນຫົວແມ່ໄມ້ບໍ່ໄດ້ລົງ ອົບຮົມເຈົ້າເຝົ້າຊູໄວ້ໃຫ້ທ່ຽງກົງ. ບຸນມະຫາລາບແກ່ຜູ້ມັກສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. ເຈົ້າເຝົ້າຜູ້ໄຖ່ໄປທ່ຽງທຳ ຊ່ວຍກຳບັງເລິກຜູ້ໄຖ່ໃຫ້ຍາມຮ້ອນ. ເຈົ້າຈະຊ່ວຍສູ່ຄຳພິດສົງ ຜູ້ປະສົງອົງໃຈເຊື່ອໃນພະອົງ. ບຸນມະຫາລາບແກ່ຜູ້ມັກສ້າງຄວາມສັນຕິ ຍ້ອນຈະໄດ້ຊື່ວ່າເປັນບຸດຂອງພະເຈົ້າ. To offer, which the bread to offer fruit of the earth and the work of human hands, it will become for us the bread of life. Blessed be God forever. To offer fruit of the vine and the work of human hands, it will become our spiritual drink. Blessed be God forever. With humble ສັກສິດ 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 ສາທຸການແດ່ພະເຈົ້າສູງສຸດ. ໂອຊານາຢູ່ສະຫວັນ ໂອຊານາຢູ່ແຜ່ນດິນ. ຄຸນຈົ່ງມີແດ່ພະອົງທົ່ວລາຟ້າດິນ. ໂອຊານາ ສາທຸການແດ່ພະເຈົ້າສູງສຸດ. ໂອຊານາຢູ່ສະຫວັນ ໂອຊານາຢູ່ແຜ່ນດິນ. ຖວາຍພະພອນແດ່ຜູ້ທີ່ມາໃນນາມພະເຈົ້າ. ໂອຊານາ. ສັກສິດ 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 ສາທຸການແດ່ພະເຈົ້າສູງສຸດ. ໂອຊານາຢູ່ສະຫວັນ ໂອຊານາຢູ່ແຜ່ນດິນ. ອົງທົ່ວລາຟ້າດິນ. ໂອຊານາ ສາທຸການແດ່ພະເຈົ້າສູງສຸດ. ໂອຊານາຢູ່ສະຫວັນ ໂອຊານາຢູ່ແຜ່ນດິນ. ຂໍຖວາຍພະພອນແດ່ຜູ້ທີ່ມາໃນນາມພະເຈົ້າ. ໂອຊານາ. And together in song, let us proclaim this mystery. ອົງຊົງຊີວິດ ພະອົງຈະກັບມາ. ອາເມນ. Therefore, Lord, as we celebrate the memorial of Jesus' death and resurrection, we offer you the bread of life and the chalice of salvation. And give, excuse me. ເປັນຄຳວົງສາຂອງມິຊາ ອຸທິດດວງວິນຍານ ສີຄຳວົງສາ ອາຍລ້ຽວ ຄຳວົງສາ ດອນ ມິ່ງບຸບຜາ ອາຍສ່ຽວ ໄຊຍະວົງ ພໍ່ເຕືອງ ວັນແຂງ ພໍ່ເຕືອງ ວັນແຂງ ແມ່ເຕືອງ ທີວິງ ແລະ ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ. ນາງຄຳແພງ ພິມມະນາວ ຂໍອຸທິດແດ່ດວງວິນຍານທີ່ບໍ່ມີຍາດພີ່ນ້ອງ, ຂໍໃຫ້ດວງວິນຍານເຫຼົ່ານັ້ນຈົ່ງໄດ້ໄປສູ່ສຸຄະຕິດ້ວຍເທີ້ນ. ບຸນຫ້ວຍ ພົມມະລາດ ຂໍມິຊາອຸທິດແດ່ດວງວິນຍານຂອງ ຍໍແຊັບ ຄຳສາຍ ລູຊີອາ ໄຂ່ ລູຊີອາ ແສງເພັດ ພໍ່ຄຳບົດ ແມ່ອ້ວນ ແລະ ດວງວິນຍານຂອງຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ. ຂໍພະເຈົ້າຈົ່ງຮັບເອົາດວງວິນຍານຂອງພວກທ່ານດ້ວຍເທີ້ນ. ອາເມນ. ນາງຄຳແພງ ພິມມະນາວ ຂໍມິຊາອຸທິດແກ່ດວງວິນຍານ ພໍ່ສຸວັດ ພິມມະນາວ ແມ່ກຸຍ ພິມມະນາວ ອ້າຍຈັນລາ ພິມມະນາວ ອ້າຍຈັນທາ ພິມມະນາວ ອ້າຍທຸມມາ ພິມມະນາວ ພໍ່ອາວໝັ້ນ ພິມມະນາວ ລູກຊາຍ ຕູບີ ວົງລາດສະໄຫວ. ຄອບຄົວບຸນເລີດ ແລະ ມະນີວອນ ແສນຍາວົງ ຂໍມິຊາອຸທິດແກ່ດວງວິນຍານຂອງພໍ່ລ້ຽງ ແມ່ລ້ຽງ ເຊີຣິນ ຮູສ ແຈເນັສ ມາຕິນ ຮູເບີດ ເບຣນ ແມ່ຕູ້ ທຳມະວົງ. ຄອບຄົວບຸນລອນ ສີກະສັກ ພ້ອມລູກຫຼານ ຂໍມິຊາສຸກສຳລານແກ່ດວງວິນຍານ ມຸດ ສີກະສັກ ທີ່ລ່ວງລັບໄປແລ້ວ. ຄອບຄົວເທີດພົງ ວົງວິໄລ ຂໍມິຊາອຸທິດແກ່ດວງວິນຍານ ມັດເທວ ມາແທນ ອາຕິກາ ຄຳປຸຍ. ຄອບຄົວບຸນລອນ ສີກະສັກ ຂໍມິຊາອຸທິດແກ່ດວງວິນຍານພີ່ນ້ອງທຸກຄົນທີ່ໄດ້ລ່ວງລັບໄປແລ້ວ. ຂໍໃຫ້ພະເຈົ້າຈົ່ງຮັບເອົາດວງວິນຍານເພິ່ນເຂົ້າໃນເມືອງສະຫວັນດ້ວຍເຖີດ. ຄອບຄົວເທີດພົງ ວົງວິໄລ ຂໍມິສາອຸທິດແດ່ດວງວິນຍານລູກສາວ ນາງສະຖາພອນ ວົງວິໄລ. ບຸນລ້ອຍ ວົງລາດສະໄຫວ ແລະ ກອງພັດ ຈັນທະວິໄລ. ຄອບຄົວບຸນລ້ອຍ ວົງລາດສະໄຫວ ແລະ ກອງພັດ ຈັນທະວິໄລ ຂໍມິສາອຸທິດແກ່ດວງວິນຍານພີ່ນ້ອງທີ່ລ່ວງລັບໄປແລ້ວ ຄືພໍ່ໄມ ຈັນທະວິໄລ ແລະ ເອື້ອຍຄຳພຸດ ຈັນທະວິໄລ, ນວນລະອອ ວົງວໍລະຈັກ. ຄອບຄົວເທີດພົງ ວົງວິໄລ ຂໍມິສາອຸທິດແກ່ດວງວິນຍານພໍ່ຕູ້ ສະເຕຟາໂນ ສຸນທອນ, ແມ່ຕູ້ ກາທາລີນາ ສະຖຽນ, ເອື້ອຍດົນຕີ ພົມມະອິນ, ອ້າຍຄຳຫຼຽນ ພົນອາສາ, ນ້ອງສຸຂີ ພົນອາສາ. ຄອບຄົວບຸນລ້ອຍ ວົງລາດສະໄຫວ ແລະ ກົງພັດ ຈັນທະວິໄລ ຂໍມິສາອຸທິດແກ່ດວງວິນຍານພໍ່ຄຳໃບ ວົງລາດສະໄຫວ ແລະ ແມ່ຄຳດີ ພົມມະລາດ ທີ່ລ່ວງລັບໄປແລ້ວ. ຂໍໃຫ້ນວນລະອອ ວໍລະຈັກດ້ວຍ. ຄອບຄົວລັດຕະນະທົງໄຊ ຂໍມິສາແກ່ດວງວິນຍານທ້າວພະເນຈອນ, ທ່ານສິງກາ ທີ່ໄດ້ລ່ວງລັບໄປແລ້ວ. ຂໍວິນຍານຂອງພວກເພິ່ນເຂົ້າສູ່ອ້ອມກອດຂອງພະອົງເຈົ້າດ້ວຍເຖີດ. ຄອບຄົວນ້ອຍ ຈັນທະວົງ ຂໍມິສາແດ່ດວງວິນຍານຂອງເປໂຕ, ໄມ, ມາຣິອາແນມ, ອານາ ບຸນທົງ, ຍວງ ຄຳຜົງ. ຂໍໃຫ້ວິນຍານຂອງພວກເພິ່ນຈົ່ງເຂົ້າສູ່ອ້ອມອົກຂອງພະເປັນເຈົ້າດ້ວຍເຖີດ. ຄອບຄົວຄຳສິງ ແລະ ອຳໄອ ຂໍມິສາອຸທິດແກ່ດວງວິນຍານພໍ່ເຖົ້າ, ແມ່ເຖົ້າ, ປູ່ຍ່າ ແລະ ພີ່ນ້ອງຄອບຄົວໄຊຍະບູນ ແລະ ແສງຂັນຄຳ, ບຸດນວນຈະເລີນ, ແກ້ວສະຫວ່າງມະນີວົງ, ເພຍຄຳຕາ, ພ້ອມພໍ່ລ້ຽງແມ່ລ້ຽງທຸກໆຄົນ. ຄອບຄົວວຽງ ຄຳວົງສາ ຂໍມິສາໃຫ້ບຸນຫຼ້າ ຄຳວົງສາ ຄົບຮອບ 2 ປີ ພ້ອມດ້ວຍຍວງສົມຫວັງ ແກ້ວສະຫວ່າງ. ຄອບຄົວສົມບັດ ແລະ ໄພວັນ ຂໍມິສາອຸທິດແກ່ດວງວິນຍານມາຣິອາ ດົນຕີ ທີ່ໄດ້ລ່ວງລັບໄປແລ້ວ. ຂໍແມ່ພາກພະເປັນເຈົ້າຈົ່ງຮັບເອົາເພິ່ນເຂົ້າໃນອ້ອມກອດຂອງພະອົງດ້ວຍເຖີດ. ບຸນແສງ ເທບພະສອນ ຂໍມິສາອຸທິດແກ່ດວງວິນຍານຍໍແຊັບ ບຸນໂຈມ ທີ່ລ່ວງລັບໄປແລ້ວ. ຂໍໃຫ້ດວງວິນຍານຈົ່ງເປັນສຸກດ້ວຍເຖີດ. ສົມບັດ ແລະ ໄພວັນ ຂໍມິສາອຸທິດແກ່ດວງວິນຍານພໍ່ຕູ້ສຸນທອນ, ແມ່ຕູ້ສະຖຽນ, ທ້າວຄຳຫຼຽນ ພົນອາສາ ທີ່ໄດ້ລ່ວງລັບໄປແລ້ວ. ຂໍພະອົງເຈົ້າຍົກໂທດໂຜດບາບໃຫ້ແກ່ພວກເພິ່ນດ້ວຍເຖີດ ແລະ ຈົ່ງຮັບເອົາພວກເພິ່ນເຂົ້າໃນອາສົມຂອງພະອົງດ້ວຍເຖີດ. ຄອບຄົວສົມພຽນ ຄຳພາ ມັນທະນາຮັກ ຂໍມິສາອຸທິດແກ່ດວງວິນຍານພໍ່ລອງ, ແມ່ເນົາ ມັນທະນາຮັກ, ພໍ່ສາ, ທ້າວດອນ, ພໍ່ປູພູ, ແມ່ຍ່າໃສ, ນ້ອງຊາຍສົມຊົງ, ຄຳເນດ ແລະ ຍາດພີ່ນ້ອງທີ່ລ່ວງລັບໄປແລ້ວ. ຂໍໃຫ້ດວງວິນຍານເພິ່ນຈົ່ງໄດ້ຂຶ້ນສະຫວັນຢູ່ກັບພະອົງເຈົ້າດ້ວຍເຖີດ. ຄອບຄົວສົມບັດ ແລະ ໄພວັນ ຂໍມິສາອຸທິດແກ່ດວງວິນຍານຂອງອ້າຍເອື້ອຍນ້ອງທີ່ໄດ້ລ່ວງລັບໄປແລ້ວ ເຊັ່ນ ເອື້ອຍສີສະຫວາດ ພົມມະອິນ, ອ້າຍໂອພາດ ພົມມະອິນ ແລະ ນ້ອງສຸວັນນະລາດ ສີປະສາດ ຂັນທະລີ ພົມມະອິນ ທີ່ໄດ້ລ່ວງລັບໄປແລ້ວ. ຂໍແມ່ພາກພະເປັນເຈົ້າຈົ່ງຮັບເອົາພວກເພິ່ນເຂົ້າໃນອາສົມຂອງພະອົງເຖີດ. ຄອບຄົວສົມພຽນ ຄຳພາ ມັນທະນາລັກ ຂໍມິສາອຸທິດແກ່ດວງວິນຍານອ້າຍບຸນຫຼ້າ ຍວງ ຄຳວົງສາ, ທ່ານບຸນແທ່ນ, ທ່ານສິງກາ, ເອື້ອຍນວນລະອອ, ທ່ານຕາຍ ເມຄາ ພຸດທິຈັກ, ເອື້ອຍວັນ. ຂໍໃຫ້ພະອົງເຈົ້າຈົ່ງເປີດປະຕູຕ້ອນຮັບວິນຍານພວກເພິ່ນດ້ວຍເຖີດ. ສົມບັດ ແລະ ໄພວັນ ຂໍມິສາອຸທິດແກ່ດວງວິນຍານຕູ້ເວີນ, ຕູ້ບາງ ພົມມະອິນ ຜູ້ເປັນພໍ່ແມ່, ເປັນພໍ່ປູ່ແມ່ຍ່າທີ່ໄດ້ລ່ວງລັບໄປແລ້ວ. ຂໍພະອົງເຈົ້າຈົ່ງຮັບເອົາພວກເພິ່ນເຖີດ. ຄອບຄົວທ່ານ ສີ ບົວລະວັນ ຂໍມິສາແດ່ດວງວິນຍານພໍ່ລ້ຽງແມ່ລ້ຽງ Mr. and Mrs. Desonia, Mr. and Mrs. Orel Dupuy. ຂໍອະໄພຖ້າອ່ານຜິດ. ຄອບຄົວວັນໄຊ ບຸນເສັງ ຈັນທະພົນ ຂໍມິສາ ແດ່ຜູ້ທີ່ລ່ວງລັບໄປ, ໂດຍສະເພາະຍາດພີ່ນ້ອງທັງໝົດ. ນາງນາລິນ ພ້ອມຄອບຄົວ ທ່ານ ສີບົວລະວັນ. ຂໍມິຊາແດ່ດວງວິນຍານພໍ່ລ້ຽງແມ່ລ້ຽງ ທ່ານ ຮາໂຣນ ແລະ ມາດາມ ໂອນກາ ມິດດັອກ. ຄອບຄົວແກ້ວ ແສງສິດທິເດດ ຂໍບູຊາມິຊາໃຫ້ແກ່ແມ່ທອງດີ, ແມ່ບົວຄຳ, ພໍ່ຊຽງຫຼ້າ, ພໍ່ບົວໄຂ, ພໍ່ຜາ, ນາງພິດສະໄໝ ທີ່ໄດ້ລ່ວງລັບໄປແລ້ວ. ຂໍວິນຍານດັ່ງກ່າວຂຶ້ນສູ່ສະຫວັນ, ຂຶ້ນສູ່ວິມານອ້ອມກອດຂອງພະເປັນເຈົ້າດ້ວຍເຖີດ. ຄອບຄົວທ່ານ ສີບົວລະວັນ ຂໍມິຊາແດ່ດວງວິນຍານແມ່ຍາດາ ບົວລະວັນ. ຄອບຄົວຄຸນທີຈັກ ຂໍມິຊາອຸທິດແກ່ດວງວິນຍານ ເທເຣຊາ ເອື້ອຍນາລີ, ຟີລິບ ເມຄາ ຄຸນທີຈັກ, ລຸງກິ ວົງຂຽວ, ລຸງກອນ ວົງຂຽວ, ທ້າວບຸນມີ ວົງຂຽວ, ນາງສົມສົງ ວົງຂຽວ, ນາງໄຄສີ ວົງຂຽວ, ທ້າວເສີດ ວົງຂຽວ. ຂໍພະເປັນເຈົ້າຈົ່ງຮັບເອົາດວງວິນຍານພວກເພິ່ນດ້ວຍເຖີດ. ທ້າວຫຳ ຄຸນທີຈັກ. ຄອບຄົວທ່ານ ສີບົວລະວັນ ຂໍມິຊາແດ່ດວງວິນຍານແມ່ເຖົ້າອິນ ຈັນນວນ. ຄອບຄົວຄຸນທີຈັກ ຂໍມິຊາອຸທິດແກ່ດວງວິນຍານ ຄຸນພໍ່ລູ ຊຽງຫົວ, ຄຸນພໍ່ໂດນານ ໂກເດ, ຄຸນພໍ່ດານຽນ ຄຳສັນ, ພະຄຸນເຈົ້າເປໂຕບັກ, ພະຄຸນເຈົ້າອັງຕວນ ອາໂກ, ທ່ານອັງຕວນ ໂກບໍຣິໂອ, ແມ່ມາຣີບັງ ວອນໂກ, ຄຸນແມ່ລີຕາ ວອນໂກ. ຂໍພະເປັນເຈົ້າຈົ່ງຮັບເອົາດວງວິນຍານຂອງພວກເພິ່ນດ້ວຍເຖີດ. ຄຸນແມ່ແບັກ ວອນໂກ. ຄອບຄົວທ່ານ ສີບົວລະວັນ ຂໍມິຊາແດ່ດວງວິນຍານພໍ່ເຖົ້າລີ ຈັນນວນ. ຄອບຄົວຄຸນທີຈັກ ຂໍມິຊາອຸທິດແກ່ດວງວິນຍານ ເປົາໂລ ພໍ່ຄູນ ຄຸນທີຈັກ, ອາຍັດ ແມ່ຄູນ ຄຸນທີຈັກ, ຟຣາງຊິສໂກ ອ້າຍຄຳຕັນ, ໂຣຊາ ເອື້ອຍບຸນກອງ, ອານາ ເອື້ອຍສີອຳພອນ, ລຸງກອນ ວົງຂຽວ, ທ້າວເສີດ ວົງຂຽວ. ຂໍພະເປັນເຈົ້າຈົ່ງຮັບເອົາດວງວິນຍານຂອງພວກເພິ່ນດ້ວຍເຖີດ. ນາງຂັນຄຳ ແລະ ອາມາແບວ ຂໍມິຊາອຸທິດແກ່ດວງວິນຍານ ດວງສົມຫວັງ ແກ້ວສະຫວ່າງ ພ້ອມດ້ວຍດວງວິນຍານຍາດຕິພີ່ນ້ອງ ຄອບຄົວແກ້ວສະຫວ່າງ, ຄອບຄົວພົມມະອິນ, ຄອບຄົວຄຸນທິຈັກ, ຄອບຄົວພົນອາສາ, ຄອບຄົວໄຊຍະບູນ, ຄອບຄົວແສງຂັນຄຳ, ຄອບຄົວອິນທະວົງ ແລະ ຄອບຄົວອິນທິລາດ. ຄອບຄົວທ່ານ ສີບົວລະວັນ ຂໍມິຊາແດ່ດວງວິນຍານ ລູຊີອາ ໜູ ບົວລະວັນ. ທ້າວສາມ ພົງສາ ລັດຕະນະທົງໄຊ ຂໍມິຊາອຸທິດແກ່ດວງວິນຍານ ທ່ານ ສິງກາ ລັດຕະນະທົງໄຊ, ທ່ານ ພະເນຈອນ ລັດຕະນະທົງໄຊ, ຂໍໃຫ້ເພິ່ນໄດ້ຮັບການພັກຜ່ອນນິລັນດອນເທີ້ນ. ຄອບຄົວຄຸນທິຈັກ ຂໍມິຊາອຸທິດແກ່ດວງວິນຍານ ພໍ່ສົມຈີນ ສົມສີສະອາດ, ແມ່ຄຳພາ ສົມສີສະອາດ, ເອື້ອຍບຸນມີ ສີສະໝຸດ, ລຸງຄຳດີ ສົມສີສະອາດ, ທ້າວບຸນສົງ ສົມສີສະອາດ, ທ້າວແອ ສົມສີສະອາດ, ທ້າວອອງ ສົມສີສະອາດ, ທ້າວແຂກ ສີສະໝຸດ, ທ້າວອອງ ສີສະໝຸດ. ຂໍພະເປັນເຈົ້າຈົ່ງຮັບເອົາດວງວິນຍານຂອງພວກເພິ່ນດ້ວຍເທີ້ນ. Your spouse, with the blessed apostles and all the saints who have pleased you throughout the ages, we may merit to be co-heirs to eternal life, and may praise and glorify you through your Son, Jesus Christ. For it is through him, with him, and in him, O God, Almighty Father, in the unity of the Holy Spirit, that all glory and honor is yours forever and ever. Amen. And in the way that Jesus taught us to pray, in the language of your choice, but I guess we're singing it in... Go ahead. ນເຮົາໂຫດເຖື່ອນ. ຂໍຢ່າປະຢ່າຖືກຫຼອກດຶງເດືອນ ເພາະພະຊົງເຕືອນຄົນຊົ່ວຮ້າຍເກີນ. ພະບິດາ ພະອົງຢູ່ສະຫວັນ ໂອ້ພະບິດາ ພະອົງແມ່ນພະເຈົ້າ ໂອ້ພະບິດາ ພະອົງແມ່ນພໍ່ເຮົາ. ພະສົມພາຂອງອົງພະເຈົ້າ ຜູ້ມອບພະຊົນ ຜູ້ຍົກບາບຂອງໂລກ ຊົງພະກະລຸນາ ຊົງພະກະລຸນາ ໂອ້ພະສົມພາ ໂປດກະລຸນາ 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 ປະທານສັນຕິເຖີດ. ພະສົມພາຂອງອົງພະເຈົ້າ ຜູ້ມອບພະຊົນ ຜູ້ຍົກບາບຂອງໂລກ ຊົງພະກະລຸນາ ຊົງພະກະລຸນາ ໂອ້ພະສົມພາ ໂປດກະລຸນາ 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 ປະທານສັນຕິເຖີດ. The sins of the world. Blessed are those called to the supper of the Lamb. Lord, I am not worthy that you should enter under my roof, but only say the word, and my soul shall be healed. And may the body and blood of Christ bring us to everlasting life. Amen. ຂ້າພະເຈົ້າບໍ່ສົມຕ້ອນຮັບພະອົງເຂົ້າມາໃນຕົວຂ້າພະເຈົ້າ. ຂໍພະອົງຕັດແຕ່ຄຳດຽວເທົ່ານັ້ນ ແລະຂ້າພະເຈົ້າກໍຈະສະອາດບໍລິສຸດໄປ. The body of Christ. ຂອບພະຄຸນພະເຈົ້າ ທີ່ໃຫ້ເຮົາມີຄວາມສຸກກັບພະອົງ. ວາຈາທີ່ລູກຮັບຟັງວັນນີ້ ລູກຍິນດີຮັບໄປປະຕິບັດຕາມ. ຂອບພະຄຸນພະເຈົ້າ ທີ່ໃຫ້ເຮົາມີຄວາມສຸກກັບພະອົງ. າຍດີພໍ່ແມ່ພີ່ນ້ອງໝູ່ຄູ່ໝົດທຸກຄົນ ແລະ ຂໍຂອບອົກຂອບໃຈທີ່ມາຮ່ວມໃນງານມື້ນີ້. Welcome to coming today, the guy. ອັນນີ້ກໍບໍ່ມີຫຍັງຫຼາຍ ເພາະວ່າເຮົາໄດ້ປຶກສາກັບຄະນະວ່າຊິປະຊຸມຢູ່ ບໍ່ແມ່ນປະຊຸມພົບພໍ້ກັນຢູ່ເຮືອນສາວຫ້ວຍ ເຮົາກໍຍົກເລີກ ແລ້ວເຮົາຊິມີແຜນການພົບພໍ້ກັນບ່ອນໃດບ່ອນໜຶ່ງ. ເພາະສະນັ້ນ ເຮົາຊິສະເຫຼີມສະຫຼອງຄຣິສມາດພ້ອມ ແລ້ວພວກເຮົາຊິໄປຈອງສະຖານທີ່ບ່ອນທີ່ວ່າເຮັດງານນັ້ນ ເບີດເດຄຸນພໍ່ຫວ່າງຜ່ານມານະ ປີນີ້ນະ ເພາະວ່າເຮົາໄດ້ສະຖານທີ່ມື້ໃດແລ້ວ ເຮົາຊິບອກພໍ່ແມ່ພີ່ນ້ອງໝົດທຸກຄົນໄປພົບປະສັງສັນກັນ ປຶກສາຫາລືກັນ ແລ້ວກະຫຼັງຈາກຫັ້ນກະຊິມີກິນເຂົ້າສາມັກຄີກັນບໍ່ ເພື່ອສະເຫຼີມສະຫຼອງຄຣິສມາດໃນເດືອນຊິມາ ແລ້ວກະເປັນກຳລັງໃຈໃຫ້ຄຸນພໍ່ເຊຣາ ເພາະວ່າຢາກໄປເຮັດຢູ່ບ່ອນເພິ່ນ ເພາະວ່າມັນກະໃກ້ແດ່ກັບເພິ່ນລົງມາ ກະຄວາມສະດວກສະບາຍຂອງເພິ່ນ. ເພາະສະນັ້ນ ເຮົາຈົ່ງຕຽມອົກຕຽມໃຈ ເພື່ອຕ້ອນຮັບພະເຢຊູກຸມານທີ່ກຳລັງຊິມາໃນເດືອນໜ້ານີ້. ເພາະສະນັ້ນ ໝົດທຸກຄົນຈັ່ງວ່າຕຽມອົກຕຽມໃຈໝົດທຸກຄົນ ເພື່ອຕ້ອນຮັບພະເຢຊູກຸມານເຂົ້າມາຢູ່ໃນຈິດໃຈຂອງພວກເຮົາ. ຫຼັງຈາກນີ້ແລ້ວກໍບໍ່ມີຫຍັງເນາະ ກໍແຍກຍ້າຍກັນໄປ ແລ້ວກໍຄັນວ່າອັນນັ້ນກໍຂໍເຊີນທຸກຄົນ ຂ້າພະເຈົ້າຊິເປັນເຈົ້າມືເອງ ໄປ Tim Hortons ອີກເທື່ອໜຶ່ງມື້ນີ້ Tim Hortons ນະ. ຂໍເຊີນໝົດທຸກຄົນເດີ ຂ້າພະເຈົ້າເປັນເຈົ້າມືເອງຊິລ້ຽງ ວານນີ້ທາງໂບດ ມື້ນີ້ຂ້າພະເຈົ້າຊິລ້ຽງເອງ. ຂໍຂອບອົກຂອບໃຈ. ສັກສິດຂອງພະເຢຊູເຈົ້າ ປ້ອນຊ່ວຍເຮົາເຖີດ. ດວງພະໄທບໍລິສຸດແມ່ພະມາຣີຍາ ອ້ອນວອນຊ່ວຍເຮົາເຖີດ. ນັກບຸນໂຢເຊັບ ອ້ອນວອນຊ່ວຍເຮົາເຖີດ. ນັກບຸນບໍນິຟາດ ອ້ອນວອນຊ່ວຍເຮົາເຖີດ. ນັກບຸນອານາ ອ້ອນວອນຊ່ວຍເຮົາເຖີດ. ນັກບຸນອາແຍດ ອ້ອນວອນຊ່ວຍເຮົາເຖີດ. ນັກບຸນເທເຣຊາແຫ່ງພະກຸມານເຢຊູ ອ້ອນວອນຊ່ວຍເຮົາເຖີດ. By renewed by these heavenly sacraments in which we have participated, we may be prepared by your gifts for the receiving of eternal life. And we ask you this through Christ our Lord. Amen. I'm going to bless these objects at the same time as I will give you the final blessing. And so, Lord, we pray to bless these gifts that will be given. We also pray that all these gifts that have been brought forward today, we ask you to thank you. We thank you for your generosity so that we can share our generosity as well. And may Almighty God bless us and bless all these gifts. In the name of the Father, the Son, and the Holy Spirit. Amen. Amen. And let us go in the peace of Christ. Thanks be to God. And have a good day, folks, and don't let the wind blow too hard, because as I was coming here, my wig took off. Kidding. Okay, let's sing the final hymn. ຂໍຟັງວິງວອນ ຂໍກະລຸນາວິນຍານຜູ້ຕາຍທັງຫຼາຍດ້ວຍເຖີດ. ພະອົງໄດ້ສ້າງວິນຍານທັງຫຼາຍ ວິງວອນ ກະລຸນາວິນຍານຜູ້ຕາຍທັງຫຼາຍດ້ວຍເຖີດ. ໂລກຈີບຢູ່ໃນດົງ ໂຄດດອກໄມ້ຕາມທົ່ງນາ ພວກລູກຮັບປະທານມາ ຍ້ອນກະລຸນາພະເຈົ້າທຸກສິ່ງອັນ.